ກິນຫຍັງກໍບໍ່ແຊບ, ລົດຊາດພ້ຽນໄປໝົດ ຫຼືບາງເທື່ອດັງກໍເລີ່ມບໍ່ໄດ້ກິ່ນອາຫານທີ່ເຄີຍມັກ. ນີ້ບໍ່ແມ່ນແຕ່ເລື່ອງລົດສະນິຍົມປ່ຽນເດີ, ແຕ່ມັນຄືສັນຍານເຕືອນວ່າແຮ່ທາດໂຕສຳຄັນໃນຮ່າງກາຍເຈົ້າກຳລັງຂາດແຄນ. ຮູ້ບໍ່ວ່າການຮັບລົດ ແລະ ການໄດ້ກິ່ນຂອງເຮົາຖືກຄວບຄຸມດ້ວຍເອນຊາຍທີ່ມີຊື່ວ່າກາສຕິນ, ເຊິ່ງເອນຊາຍໂຕນີ້ຈະເຮັດວຽກໄດ້ກໍຕໍ່ເມື່ອມີແຮ່ທາດຊິງເປັນສ່ວນປະກອບຫຼັກເທົ່ານັ້ນເດີ. ຖ້າຊິງໜ້ອຍ, ຕ່ອມຮັບລົດຈະເລີ່ມເຮັດວຽກຜິດປົກກະຕິທັນທີ. ນອກຈາກເລື່ອງລົດຊາດແລ້ວ, ຊິງຍັງເຮັດໜ້າທີ່ເປັນໂຕນຳສັນຍານປະສາດຈາກດັງ ແລະ ລີ້ນສົ່ງໄປຫາສະໝອງ. ເມື່ອຮ່າງກາຍຂາດແຮ່ທາດໂຕນີ້, ລະບົບສື່ສານຈະເລີ່ມລວນ, ເຮັດໃຫ້ເຮົາເບື່ອອາຫານ, ບໍ່ຢາກກິນຫຍັງ, ຈົນສົ່ງຜົນໃຫ້ຮ່າງກາຍອ່ອນເພຍ ແລະ ຂາດສານອາຫານອື່ນໆຕາມມາ. ວິທີແກ້ຄືການເຕີມຊິງເຂົ້າໄປກູ້ຄືນລະບົບຮັບລົດເດີ. ເມື່ອລະດັບແຮ່ທາດກັບມາສົມດຸນ, ເຊວຕ່ອມຮັບລົດຈະຖືກສ້ອມແຊມ ແລະ ຜັດເຊວໃໝ່ໄດ້ໄວຂຶ້ນ, ຊ່ວຍໃຫ້ເຈົ້າກັບມາມ່ວນຈອຍກັບການກິນອາຫານ ແລະ ຮັບລົດຊາດຄວາມແຊບໄດ້ເຕັມທີ່ຄືເກົ່າ. ພໍລະບົບຮັບລົດດີ, ການຍ່ອຍອາຫານ ແລະ ອາລົມເຮົາກໍຈະດີຕາມມາ. ເພາະລົດຊາດຄືຄວາມສຸກພື້ນຖານຂອງຮ່າງກາຍ, ການເບິ່ງແຍງລະດັບຊິງໃຫ້ພຽງພໍ ຈຶ່ງບໍ່ແມ່ນແຕ່ເລື່ອງຜິວ ຫຼື ຜົມ, ແຕ່ມັນຄືເລື່ອງຂອງຄຸນນະພາບຊີວິດໃນທຸກຄາບອາຫານ. ໃຜທີ່ຊ່ວງນີ້ຮູ້ສຶກວ່າກິນຫຍັງກໍບໍ່ແຊບ ຫຼື ລີ້ນເລີ່ມຊາໆ, ຮັບລົດຊາດບໍ່ຊັດເຈນ, ລອງສັງເກດຕົວເອງເບິ່ງເດີ.